ດຽວອັນຜູ້ນີ້ເຮັດຜິດເຮັດແມ່ນຫຍັງກໍເບິ່ງກັນນີ້ແຫຼະ. ໂອ້ຍ ຮຽບຮ້ອຍແທ້ໆ ຂ້ອຍໄດ໋. ມີໝອກມີໝູ ມີຫຍັງກໍເອົາມານະ ບາດນີ້ ເອົາ ບາດນີ້ ແຊດ ບາດນີ້ເອົາຫຼານສາວເພິ່ນໄປເດ້ ສອງຄົນພຸ້ນ. ເປັນມື້ສຸດທ້າຍຂອງບ່າວມຸກທີ່ໄດ້ມາຢູ່ບ້ານບໍ່ຕຽງແລ້ວເດີພີ່ນ້ອງ ບາດນີ້. ມີດອກໄມ້ໄທໂຂງ ມີມາລາດເຊີນ ອ້າຍນ້ອງລູກຫຼານ ໄປນັ່ງກິນເຫຼົ້າເຜົາກິນໝູໄດ໋. ໂອ້ ໂດຍ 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 ໂດຍ. ພີ່ນ້ອງ ຄລິບນີ້ກໍສະບາຍດີ ແລະ ສະຫວັດດີອີກເທື່ອໜຶ່ງພີ່ນ້ອງ. ອັນນີ້ກໍມາພົບກັບນ້ອງໆເພິ່ນແບບເວີຊັນໃໝ່ ແບບນຸ່ງສິ້ນເນາະ ບໍ່ຕຽງເນາະ. ແມ່ນ. ນຸ່ງສິ້ນ ໂອ້ ກໍງາມໄປອີກແບບໜຶ່ງເນາະພີ່ນ້ອງ. ອັນນີ້ກໍນ້ອງຄື ສະບາຍດີເນາະ ສະບາຍດີເບິດທັງສອງເດີ. ໂດຍ ນີ້ກັບ ພົບກັບນ້ອງ ນ້ອງຫຍັງເກາະ ລືມລະ ນ້ອງພິມກັບນ້ອງ ນ້ອງນ້ອຍໜ້າພີ່ນ້ອງ. ໂອ້ ມັນ ໝາກນ້ອຍໜ້າແຊບໄດ໋. ແຊບ ແຊບ ແຊບ. ແຕ່ດອກທັບທິມກໍຫອມ. ໂອ້ ກໍເລີຍຄູ່ດຽວນະ ກໍເລີຍໄປນຳດຽວໄດ້ພີ່ນ້ອງເອີຍ. ໂອ້ຍ ແຕ່ເຮົານີ້ນະໄປນຳດຽວໄດ້. ນ້ອງເພິ່ນນຸ່ງສິ້ນເນາະພີ່ນ້ອງ. ອັນ ໂອ້ ເປັນຕາແພງພີ່ນ້ອງເອີຍ. ຫຼັງຈາກເຫັນນ້ອງເພິ່ນນຸ່ງສົ້ງເນາະ ນຸ່ງສົ້ງແລ້ວກໍມາຖ່າຍນຸ່ງສິ້ນ ມານຸ່ງສິ້ນກໍຍັງງາມ ຍັງເປັນຕາແພງຄືເກົ່າເບິດທັງສອງຄົນພີ່ນ້ອງເອີຍ. ຖາມ FC ນ້ອງ ດູວ່າມັກຜູ້ໃດ? ຮະ? ຖາມ FC ດູວ່າມັກຜູ້ໃດ? ເນາະ ພີ່ນ້ອງ FC ເບິ່ງເອົາ ເບິ່ງເນາະພີ່ນ້ອງເນາະ ວ່ານ້ອງໆຄົນໃດສວຍງາມ ຫຼື ເປັນຕາແພງ. ບ່າວມຸກວ່າເປັນຕາແພງເບິດທັງສອງຄົນພີ່ນ້ອງເອີຍ. ນ້ອງເພິ່ນກໍ ເມືອລະເຈົ້າຢ່າຊີມຂ້ອຍເດີ ເຈົ້າເວົ້າເລີຍເດີ ເວົ້າແລ້ວເວົ້າເລີຍເດີ. ນ້ອງຫັ້ນນະວ່າ ໄປທາງໃດກະບ້ານນັ້ນງາມໂລດດອກເພິ່ນນະ. ນະ ເຊື່ອຢູ່ບໍ່ຄຳເວົ້າຂອງອ້າຍເພິ່ນ? ເຊື່ອຢູ່. ໂອ້ ນີ້ພີ່ນ້ອງ ໂອ້ຍ ອັນ ຢ່າລືມ ຢ່າລືມ ອັນນ່າ ຊວນບ່າວມຸກມາຫຼິ້ນບຸນບ້ານເຮົາແດ່ເດີ. ຢາກໃຫ້ອັນອ້າຍເພິ່ນມາຢູ່ບໍ່? ຄັນອ້າຍເພິ່ນມານີ້ ຢາກໃຫ້ອ້າຍເພິ່ນເຮັດຫຍັງ? ຢ່າມາຫຍຸ້ງກັບຜູ້ບ່າວຂ້ອຍກໍພໍວ່າ ລົງຕົມ. ນີ້ແຫຼະ ເວລາເຈົ້າມາ ນ້ອງໆເພິ່ນຊິຫາມລົງຕົມ. ອັນນີ້ດຽວວ່າຄືຂ້ອຍເວົ້າກີ້ນີ້ແຫຼະ. ເອົາ ຍັງບໍ່ມີແຟນສ່ຳນີ້ນະ. ຍັງບໍ່ມີເນາະ. ໂອ້ ໃຄແນ່. ຊິງໆໆ ໄປສ່ອງໂປຣໄຟລ໌ເພິ່ນແລ້ວ. ໂອ້ ໂສດ ໂສດ ໂສດ. ໂອ້ ນ້ອງເພິ່ນຍັງໂສດສະໜິດ ໂສດສະໜິດພີ່ນ້ອງ. ດີລະ ຍັງບໍ່ພາວມີດອກ ນ້ອງຕັ້ງໃຈຮຽນ. ນ້ອງ ຊ່ວງນີ້ຍັງຢູ່ໄວຮຽນ. ແມ່ນໆໆ ນີ້ກໍເນາະ ນ້ອງເພິ່ນກໍຍັງເປັນຕາແພງຄືເກົ່າພີ່ນ້ອງ. ອັນນັ້ນ ນຸ່ງຊຸດນັກຮຽນກໍໜ້າຊິເປັນຕາແພງໄປອີກແບບໜຶ່ງເນາະ. ຢາກເຫັນເວີຊັນນັ້ນບໍ່? ໂອ້ ຕ້ອງມາຕອນຮຽນເນາະ. ວັນຈັນໄດ້ເຫັນ ມື້ຮືໄດ້ມາອີກ. ບໍ່ ຕ້ອງມາໄວ. ເອົາ ມາເບິ່ງນ້ອງຮຽນ ໄປເບິ່ງແມັກສາວຄຳແຮເດ້. ສາວຄຳແຮ ອໍ ສາວຄຳແຮ ນີ້ສາວຄຳແຮ. ອັນນັ້ນ ດຽວ ຖ້ານ້ອງໄປເສັງ ເສັງຢູ່ໃສລະ? ເສັງຢູ່ຄຳແຮ. ເສັງຢູ່ຄຳແຮເລີຍ. ໂອ້ ມ.4 ມ.7 ເສັງຢູ່ຫັ້ນບໍ່? ມ. ເສັງຢູ່ຍົມມະລາດ. ອໍ ຍົມມະລາດບໍ່? ແມ່ນ. ໂອ້ ໄກເຕີບ. ມ.4 ກໍເສັງຍົມມະລາດບໍ່? ມ.4 ເສັງ ອໍ ເສັງຢູ່ຄຳແຮ. ແຕ່ວ່າ ມ.7 ນີ້ຕ້ອງໄດ້ໄປເສັງຢູ່ຍົມມະລາດ. ຕອນບໍ່ຕຽງຄຳຮຽນຕອນນັ້ນນີ້ ຈະມີແຕ່ ມ.6 ເນາະ ກໍໄປເສັງຢູ່ຍົມມະລາດຄືກັນ ໄປເສັງຢູ່ຍົມມະລາດ. ຖາມບ່າວມຸກຈັ່ງຊີ້ ນ້ອງໆໃສ່ສົ້ງກັບໃສ່ສິ້ນ ບ່າວມຸກມັກລຸກໃດ? ຮູບແບບ ຮູບແບບນະ ກໍມັກເບິດສອງ ມັກເບິດສອງອີກແລ້ວ. ກໍຄົນອັນນັ້ນເດ້ ມັນຄົນລະແບບເນາະ ທີ່ແມ່ນເຮົາຊິໄປເຕັ້ນລຳວົງ ຊິນຸ່ງສິ້ນກໍບໍ່ຄື. ຈັກໜ້ອຍພັດ ອີກບາດໜຶ່ງ ອີກສອງບາດ ເຕັ້ນສິ້ນມັນກໍບໍ່ໄດ້ອີກ. ເຕັ້ນອີກບາດໜຶ່ງ ເຕັ້ນອີກບາດໜຶ່ງ ຢາກໄປຫຼັກ 20 ໄປຫຼັກ 20 ໄປຫຼັກ 20 ບໍ່ໄດ້ອີກ. ຈັກໜ້ອຍພັດ ຂ້ອຍນຸ່ງສິ້ນມາ ຂ້ອຍເຕັ້ນບໍ່ສະດວກ ກໍວ່າອີກໄດ໋. ຕ້ອງນຸ່ງສົ້ງ ງາມໄປຄົນລະແບບ. ດຽວຖາມນ້ອງໆກ່ອນ ຕອນເຂີນໆ ເຫັນຄົນທີ່ຖືກໃຈເຮັດແນວໃດ? ບິດໂຕນອັນນີ້ບໍ່? ເຄີຍແອບມອງບໍ່? ແບບເຫັນຄົນທີ່ປຶ້ມແລ້ວແອບມອງ. ແມມເລີຍແຫຼະ. ແມມເລີຍ. ໂອ້ ຈູ່ໂຈມເລີຍ ຈູ່ໂຈມເລີຍ. ເຊັດ ດີ ດີ ດີ. ບ່າວມຸກເຊັດແທ້ໆ ຄັນເປັນບ່າວມຸກນີ້ຫຼົບເສື້ອໃຫ້ໂລດ ຫຼົບເລີຍນີ້ນະ. ນີ້ຄົນຫຼໍ່ຫຼົບໃນ ໄປໄດ້ບໍ່? ປົບໄດ້ບໍ່? ຄົນຫຼໍ່ຫຼົບໃນເດ້ນີ້. ຫຼໍ່ຫຼົບໃນ. ຮູ້ບໍ່ຫຼົບໃນຢູ່ໃສ? ນ້ອງເພິ່ນກໍ ໂອ້ ພີ່ນ້ອງ ອີກ 2-3 ປີມາຫານ້ອງເພິ່ນອີກ ຜູ້ດີເປັນສາວ ຜູ້ດີເປັນສາວເຕັມທີ່ເລີຍ. ໂອ້ ຢ້ານຫຼົງຊະແລ້ວນີ້ ເພື່ອມາຮອດແຄ່ 2-3 ປີມາ ຢ້ານຮອດ 2-3 ປີມາວ່າ ລົມໄປລົມມາ ເພິ່ນວ່າ ໃຜມາລົມເມຍກູ ເພິ່ນວ່າ ຂຶ້ນມາເອົາລູກແດ່ເຮີ້ຍ ວ່າອີກແລ້ວ ລູກໄຫ້ຢູ່ວ່າ. ນ້ອງເພິ່ນຍັງຮຽນຢູ່ພີ່ນ້ອງ ຍັງຕັ້ງໃຈຮຽນດີໆ ຮຽນຢູ່ຫ້ອງ ມ.6 ປີໜ້າກໍ ມ.7 ປີຕໍ່ໄປກໍຈົບ. ຄວາມຝັນຂອງນ້ອງໆເພິ່ນກໍຄືຄລິບກ່ອນໆລະພີ່ນ້ອງ ຢາກເປັນຕຳຫຼວດກັບສາວພະຍາບານ ສາວແພດເນາະ. ຄວາມຝັນຂອງນ້ອງໆເພິ່ນ ດີໆໆ ມີຄວາມຝັນ. ຄັນໄອ້ມຸກສົ່ງຮຽນເອົາບໍ່? ໄອ້ມຸກສົ່ງຮຽນ ແລ້ວລາວໄປສົ່ງຫັ້ນນະ ໄປສົ່ງໄປໂຮງຮຽນ. ເອີ ສົ່ງໄປໂຮງຮຽນ. ຄັນໃຫ້ລາວສົ່ງເງິນໃຫ້ຮຽນນີ້ ລາວຄືຢ້ານລາວບໍ່ມີ. ຄົນແນມເບິດໂຮງຮຽນເລີຍ. ໂອ້ ແບບນີ້ ຖ້າໄປຄືນະ ຄົນແນມເບິດໂຮງຮຽນເລີຍ. ຢ່າຄົນແນມເບິດໂຮງຮຽນ ຂີ່ຊ້ອນບໍ່ຢູ່ ອາຍຂ້ອຍຊັ້ນ ອາຍຮັກ. ລຸງມາສົ່ງ ລຸງ ຢ່າເວົ້າລຸງເຖາະ ເວົ້ານ້າບ່າວກ່ອນນະ ນ້າບ່າວສ່ຳນີ້ກໍພໍແຮງລະ. ອາຍເນາະ. ນ້າບ່າວມາສົ່ງ. ອາຍໃສ ຄືບໍ່ເຄີຍເຫັນ ວ່າອີກແລ້ວ. ນ້າບ່າວມາສົ່ງ ພີ່ນ້ອງ ວ່າຊີ້ນີ້ກໍ ໂອ້ ເຍາະຍໍຫົວມ່ວນ ພີ່ນ້ອງ ກັບນ້ອງໆເພິ່ນ. ດົນໆຊິໄດ້ເຫັນສາວງາມເນາະ ບ່າວຕຽງ. ໂອ້ ບ່າວຕຽງພາໄປເຫັນຕະຫຼອດເນາະ. ໂອ້ ເຫັນຕະຫຼອດນະ ດົນໆຊິໄດ້ເຫັນ ພີ່ນ້ອງເອີຍ ກໍດົນເຕີບແລ້ວແຫຼະ. ຊ່ອງລາວມີແຕ່ຄົນງາມ. ຮະ ເຫັນແລ້ວຊະບໍ່? ເຫັນບໍ່? ເຫັນຕິ? ແຕ່ອ້າຍ ຄົນບ້ານເຮົາບໍ່ເບິ່ງ ຄົນບ້ານເຮົາຊິໃຫ້ເບິ່ງບ້ານໃດ? ແຕ່ອ້າຍກໍເວົ້າບໍ່ເກັ່ງ ບໍ່ສູ້ເວົ້າ ສ່ວນຫຼາຍ. ສົມມຸດບ່າວມຸກ ອັນ ເຫັນຜູ້ສາວງາມໆແບບຊີ້ນີ້ ເປັນໃດຫົວໃຈເຈົ້າ? ໂອ້ ມັນຢາກເຕັ້ນຜິດຈັງຫວະບໍ່? ແມ່ນໆໆ. ຈັງຫວະ I love you ຫວາ? ຂ້ອຍກໍຢາກອັນນັ້ນຢູ່ ຢາກເຮັດແຕ່ນັ້ນພຸ້ນລະ ແຕ່ຍ່າງໄປພຸ້ນລະ ໂອ້ ຢາກຖ່າຍຄລິບ ແຕ່ບໍ່ກ້າ. ແມ່ນໆ ເຫັນເດ້ ເຫັນຕອນຍ່າງເຂົ້າໄປຫັ້ນເດ້. ຄັນບ່າວຕຽງບໍ່ພາຂີ້ດື້ລະຈົບເນາະ. ແມ່ນ ຈົບຢູ່. ໂອ້ ບ່າວຕຽງໄປຖ່າຍຄລິບນ້ອງໆເພິ່ນບໍ່? ນະ ນັ້ນໃດ. ເປັນແນວໃດລະຢູ່ພຸ້ນນະ ສະພາບການ? ໂອ້ ໂອ້ ສົ່ງແລ້ວນີ້ຄັກເດ້. ໂອ້ ສົ່ງເພິ່ນ ແມ່ນເຊມາແລ້ວກໍບໍ່ຈັກອັນນີ້. ເປັນຈັ່ງໃດສະພາບທາງພຸ້ນ ດັອກເຕີຂ້ອຍເປັນຈັ່ງໃດລະ? ເອົາລະ ບໍ່ຮູ້ລະ ບໍ່ຮູ້ແລ້ວ ໄປແລ້ວ. ເອີ ເອົາຊຽນມາໃຫ້ເດ້ ເສັດ ບ່າວມຸກບາດນີ້ ເອົ້າ ໂຢ ເອົາແນວນັ້ນເດ້ ແລ້ວບາດນີ້ເສັດ ພາຫຼານສາວໄປຜູ້ດຽວໜຶ່ງ. ໂອ້ ແມ່ນຍ່າງເຊແລ້ວນີ້ເດ້ ຍ່າງເຊແລ້ວນີ້. ເຫັນຊຸມເຮົາແຄມອອກມາຈັ່ງຫັ້ນກໍຖືວ່າເຕີບໜຶ່ງແລ້ວ ຊຸມເຮົາກໍ ເອີ ນີ້ ກິນນ້ຳກໍຍັງງາມພີ່ນ້ອງເອີຍ. ໂອ້ຍ ນ້ອງເພິ່ນ ມາພີ້ກ່ອນນະ ນະ. ເອົາ ບາດນີ້ພີ່ນ້ອງເອີຍ ເອົາທູບເອົາທຽນມາ ບ່າວມຸກແມ່ນຊິຮຽບຮ້ອຍແລ້ວບໍ່ພີ່ນ້ອງ ບາດນີ້ ມາບ້ານບ່າວຕຽງນີ້. ໂອ້ ເປັນເຂີຍບ້ານນີ້ແທ້ໆ. ດອກໄມ້ເທພູ ມີບາດລາເຊີນນ້ອງ ໄປນັ່ງກິນເຫຼົ້າເຜົາກິນໝູໄດ້. ບາດນີ້ມາເຂົ້າອີກບາດນີ້. ໂອ້ ມັນມາບໍ່ໄດ້ ອັນນີ້ ອັນນີ້ ຮຽບຮ້ອຍແທ້ເຮົາບາດນີ້. ເອີ ມາ ດຽວອັນຜູ້ນີ້ເຮັດຜິດເຮັດແມ່ນຫຍັງກໍເບິ່ງກັນເອງແຫຼະ. ເອີ ເອີ ບາດນີ້ ເອີ ຮຽບຮ້ອຍແທ້ໆ ຂ້ອຍໄດ໋. ມີໝອກມີໝູ ມີຫຍັງກໍເອົາມາເດີບາດນີ້. ເສັດບາດນີ້ ເອົາຫຼານສາວເພິ່ນໄປເດ້ ສອງຄົນພຸ້ນ. ເປັນມື້ສຸດທ້າຍຂອງບ່າວມຸກທີ່ໄດ້ມາຢູ່ບ້ານບ່າວຕຽງແລ້ວເດີພີ່ນ້ອງ ບາດນີ້. ມີດອກໄມ້ເທໂຄ ມີມາລາເຊີນ ໃຫ້ນ້ອງລູກຫຼານໄປນັ່ງກິນເຫຼົ້າເຜົາກິນໝູໄດ້. ໂອ້ ໂດຍ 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 ໂດຍ. ບໍ່ແມ່ນບໍ່ ຊິເອົານີ້ເປັນຫຼານເຂີຍເລີຍນີ້? ບໍ່ ບໍ່ແມ່ນ ບໍ່ທັນເອົາ ບໍ່ທັນເອົາ. ເອີ ໂອ້ຍ ພາໄປ ວ່າຊິໄປຖາມຄ່າດອງ ວ່າເຂົາເຈົ້າພັດປົບຊ້ຳແລ້ວ. ເອີ ວ່າຊິພາເພິ່ນນີ້ໄປ ຂຶ້ນລົດເລີຍ. ເອີ ຄ່າດອງເທົ່າໃດວ່າຊິເມືອ ບໍ່ທັນ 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 ນຳບໍ່ທັນທັນ ນຳບໍ່ທັນທັນ. ຈັກໜ້ອຍເນາະ ຈັກໜ້ອຍ. ເອີ ເອົາອີກຈັກໜ້ອຍ ຄ່ອຍນຳເອົາ ຄ່ອຍນຳເອົາ. ໄດ້ ໄດ້ ໄດ້. ໂອ້ ຊິໄດ້ມາຫຼິ້ນບຸນບັ້ງໄຟຊີ້ແລ້ວເດີ. ຮອມ ເອົາໄປໂຍກກວ້າງ ອັນນີ້ບໍ່ທັນເຂົ້າ. ໄປ ໃຫ້ເຮົາໄປພຸ້ນບໍ່ ຫຼືວ່າຊິລົມນ້ອງໆກ່ອນ? ຈັກໜ້ອຍບໍ່? ຈັກໜ້ອຍບໍ່? ບໍ່ຊັ້ນບໍ່ຕຽງໄປໄດ້. ບໍ່ ຈັກໜ້ອຍກ່ອນໄດ໋. ປະໃຫ້ເຈົ້າຢູ່ກັບນ້ອງໆ. ວ່າ ບໍ່ປ່ຽນໄດ້ ທີ່ບໍ່ປ່ຽນຄຳນີ້ມັນຈະເວີນຢູ່ແລ້ວ. ເວີນແລ້ວ ບໍ່ຕຽງຄຳໄປແລ້ວ ແລ້ວຄົນບໍ່ຢ້ານໃຜຢູ່ແລ້ວ. ໄປພຸ້ນ ໄປເຮືອນເມື່ອກີ້ນີ້ບໍ່? ໄປຫາທີມງານເຮົາແຫຼະເນາະ. ຈັກໜ້ອຍກ່ອນ. ຍັງຢູ່ນານບໍ່ຢາກ? ຢູ່ຫັ້ນແຫຼະ ຮຽບຮ້ອຍແລ້ວນະ ຢູ່ຫັ້ນນະ ຮຽບຮ້ອຍແລ້ວ. ໄດ້ຍິນຢູ່ ສຽງເປົ່າແອວໆຢູ່. ຖືກໃຈບໍ່ນະ? ໃຈແລ້ວ. ນ້ອງໆບໍ່ໄດ້ພາວຕິມື້ນີ້? ບໍ່ໄດ້ມີວຽກບໍ່? ຫຼືວ່າຄາວຽກ? ອັນນັ້ນກໍຄັນໄດ້ເຂົ້າແຖວແລ້ວກໍບໍ່ດອກ. ຮຽບຮ້ອຍເນາະ. ບໍ່ໄດ້ເລີກງ່າຍເດ້. ນ້ອງໆເພິ່ນກໍບໍ່ໄດ້ໄປໃສ ພໍດີເລີຍພີ່ນ້ອງ ມາມື້ນີ້ກໍ ບໍ່ມຸກຊິຢູ່ພີ້ເລີຍມື້ນີ້. ຢູ່ພີ້ເລີຍບໍ່? ຖ້າມາເອົາລົງທໍ່ແລ້ວຈັ່ງໄດ້ເມືອເນາະ. ເຈົ້າ ຖ້າວ່າຂ້ອຍບໍ່ເອົາໂຄງການນັ້ນມາ ບໍ່ມີຜູ້ຊ່ອຍແລ້ວແມ່ນເຈົ້າຢູ່ພີ້ເລີຍ. ຮຽບຮ້ອຍເລີຍ. ເຈົ້າໄວ້ຢູ່ນີ້ແຫຼະ. ຖືຖົງຍ່າງເລາະໄປເລາະມາ. ຕາຍໂລດວ່າຊັ້ນນະ. ແມ່ນແຫຼະ. ຖືຖົງຜ້າເລາະໄປເລາະມາໃຫ້ລະວ່າ. ແຕ່ວັນທີ 10 ພຸ້ນ. ຍັງບໍ່ໄດ້ບໍ່? ຫາກໍແລ້ວ. ເອົ້າ ໄດ້ເສີຍ. ໄດ້. ແຕ່ວັນທີ 10 ພ້ອມແລ້ວມື້ນີ້. ລາຄາເທົ່າໃດ? 8 ລ້ານ. ໂອ້ ຄັນບໍ່ນ້ອຍ. ບໍ່ນ້ອຍ. ເດັກຕຶກ ບໍ່ນ້ອຍ. ຈັກແມັດ? ເບິ່ງພີ່ນ້ອງ ເບິ່ງຄວາມຮັກຄວາມແພງຂອງນ້ອງໆ. 38 ແມັດ ໂອເຄຢູ່. ເຈາະຕົວນັ້ນໄດ້ບໍ່? ເຈາະທາງເຮືອນອັນແມ່ໃຈນີ້. ໄດ້ ຕົວນັ້ນໄດ້. ເອົາບໍ່ສ່ຳນີ້ໄດ້ບໍ່? ເຮືອນແມ່ໃຈກໍຍັງໄດ້ເດ້. ເອົານ້ຳສ່ຳ ບໍ່ສ່ຳນີ້ນີ້ໄດ້ບໍ່? ຈັກແລ້ວ. ຢ້ານມັນບໍ່ຈຸ້ມ ດຽວເຂົາໃສ່ທໍ່ໃຫຍ່ລົງເລີຍບໍ່? ທໍ່ນັ້ນແຫຼະ ທໍ່ໃຫຍ່ ທໍ່ຍາວ. ເຂົາລົງຈັກທໍ່? ເປັບຊີກໍຍັງ ເຂົາໄປສັ່ງໃຫ້ຈຳເລີຍໄດ໋ ເຂົາໄປຈຳແລ້ວເຂົາບໍ່ເອົາແລ້ວ ເຂົາເອົາ ແມ່ນຄວາມ ແມ່ນຄວາມ ເອົາໄດປ້ອນລົງໄດ້ເລີຍ. ຢ່າທໍ່ນະແວບ ອ້າຍຂາວເອີຍ. ຢ່າທໍ່ນະ ມັນແວບເຂົ້າ. ແບບວ່າດິນໜີບເດ້ຊະ. ແມ່ນໆ. ພີ່ນ້ອງເນາະ ຈັກໜ້ອຍເຮົາກໍເຂົ້າໃນບ້ານຕໍ່ເນາະ ບ່າວຕຽງເນາະ ຈັກໜ້ອຍເນາະ. ນ້ອຍ ດຽວນັ່ງ ພໍ່ແມ່ໄປນັ່ງໄກນ້ອງໆພຸ້ນແຫຼະ. ໂອ້ຍ ມານັ່ງອີ່ຫຍັງ ມານັ່ງໄກແທ້. ເຮັດແນວໃດວະ? ມືຈັບລົດ ເສັດ ຕື່ນເຕັ້ນແລ້ວບາດນີ້. ເອົ້າ ເອົ້າ ຂຶ້ນນັ່ງເທິງແມ່. ນັ່ງລຸ່ມກໍໄດ້ ຈັ່ງໄດ້ເບິ່ງບໍ? ຈັ່ງໄດ້ເບິ່ງນ້ອງໆ. ນັ່ງຮຽງຂ້າງແລ້ວບໍ່ໄດ້ເບິ່ງນ້ອງເພິ່ນ. ໂອ້ ຕ້ອງນັ່ງຕໍ່ໜ້າວ່າ. ມືຈັບລົດ ອ້າຍກໍບໍ່ໄດ້ສະອາດປານໃດ. ເຄີຍເຢັນນ້ຳໃຫ້ແບບຜູ້ຊາຍກິນແບບຊີ້ຈັກເທື່ອບໍ່? ເຄີຍຢູ່ເນາະ. ພໍ່ແມ່ນບໍ່? ມີແຕ່ພໍ່ແມ່ນບໍ່? ປ້າ ບ່າວມຸກນັ່ງແນມຢ່າງດຽວ ບ່າວມຸກ. ນັ່ງແນມຊື່ໆກໍໄດ້ ເພິ່ນວ່າ. ຈັກຊິວ່າຫຍັງ. ດາວມີໄວ້ເບິ່ງບໍ? ເອົາ ຖ້າເຈົ້າມາເປັນເຂີຍບ້ານຂ້ອຍນີ້ ຄັນນ້ຳບໍ່ອອກເຈົ້າບໍ່ໄດ້ເມືອດອກ ຂ້ອຍບອກໂລດ. ເຂົາຈັບມັດໄວ້ຢູ່ຫັ້ນເລີຍແຫຼ້ວເນາະ. ເອົາເລີຍ ກິນເປັບຊີກ່ອນ ເອົາຮອບໜ້າຈັ່ງກິນ ເອົາເຫຼົ້າຂາວເນາະ. ຖາມ ປົນເປັບຊີເນາະ. ໂອ້ ເຈົ້າມາຕອນເຂົາເຈົ້າລ້ຽງແສງອີກແມ່ ກະມ່ວນ. ເຂົາເຈົ້າຫຼິ້ນ ໂອ້ ຄັກ. ໂອ້ຍ ມາຜູ້ດຽວຂ້ອຍກໍບໍ່ກ້າມາຄືເກົ່າ. ມາຈັກຊິເວົ້າອີ່ຫຍັງບາດ ຈັກແນວເວົ້າອີກ ບໍ່ຈັກແນວລົມ. ແມ່ນ ຈັກແນວລົມ. ເຈົ້າຖ່າຍຕອນປີຂ້ອຍມາ ປີເຈົ້າມາຕອນຕິດຂ້ອຍ ຖ່າຍຕິດເສີຍ ຕິດເສີຍ ຮູບແມ່ນບໍ່? ຈັກປີລະ? 2 ປີແລ້ວເນາະ 2 ປີແລ້ວ ບໍ່ໄດ້ມາປີກາຍນີ້ຊື່ໆ 2 ປີ ກະຕອນນັ້ນນ້ອງເພິ່ນກະໜ້າຈະປະມານຢູ່ 14 ປະມານ 14 ເຈົ້າກະຊິ 13 ລົງ. ຕອນນັ້ນຜົມນັ້ນ ບໍ່ແມ່ນຖ່າຍ ອ້າຍຖ່າຍຮູບໃຫ້ແມ່ນບໍ່? ແມ່ນບໍ່? ຖ່າຍຮູບຫວາ ຫຼືວ່າຖ່າຍວິດີໂອ? ຖ່າຍຮູບເນາະ. ໂອ້ ຕິດເສີຍ. ໂອ້ ຕ້ອງໄດ້ໄປກວດເບິ່ງຄືນກ່ອນ. ຮອບນີ້ຕິດເຕັມໆ ຮອບນີ້. ຕອນນັ້ນຖ່າຍຜູ້ໃດກ່ອນ ທີ່ວ່ານຸ່ງເສື້ອສີຊົມພູຫັ້ນນະ? ສີຂາວບໍ? ສີຊົມພູ ໄອ້ໄລ່ຖ່າຍ. ຕ່ບໍ່ແມ່ນນ້ອງແປງແນ່ນອນ ອີກຜູ້ໜຶ່ງ. ບໍ່ແມ່ນນະ. ໄອ້ນ້ອງແປງຜູ້ນັ້ນບໍ່? ບໍ່ແມ່ນ ອັນນ້ອງເກ ນ້ອງແປງຢູ່ນີ້. ແມ່ນນ້ອງແປງບໍ່? ມັນຄ່ຳແລ້ວ ມັນຄ່ຳແລ້ວ. ໄວ້ມື້ໜ້າ ໄວ້ໂອກາດໜ້າເນາະ. ເອົາໄວ້ມື້ໜ້າ ມື້ໜ້າຈັ່ງອັນພາແວະ. ຜູ້ສາວບ້ານຂ້ອຍບໍ່ອຶດດອກ ນ້ອງຫຼ້າເນາະ. ນີ້ຊິມາຫຼາຍເທື່ອຢູ່. ຄັນແນວມີເງິນຊື້ຕົວເປັດຕົວໄກ່ເນາະ. ນານ. ເປັດເຂົາເຈົ້າຂາຍແນວໃດຢູ່? ຂາຍເປັນໂລຫຼືເປັນໂຕ? ໂຕ ຂາຍເປັນໂຕ ໂຕ 200,000 ປາຍ 300,000 ນີ້ແຫຼະ. ໂຕໃຫຍ່ສ່ຳໃດ? ສ່ຳຄວາຍ. ໂອ້ຍ. ສ່ຳໝູ ກໍສ່ຳເປັດນັ້ນແຫຼະ ວ່າຊັ້ນ. ເຈົ້າຊິມາຖາມຫຍັງຊໍ້ແທ້ ມາກອກຄືນເດີ. ຍິ້ມດຸໆ ອ້າຍບອກ. ແທ້. ໂອ້ ເສຍດາຍມາສວຍ ເສຍດາຍບໍ່ມາຫາບໍ່ຕຽງສວຍ. ນາ ອອກມາສວຍໂພດ ແລ້ວອອກມາແຕ່ເຊົ້າມັນກະໄດ້ເລື່ອງແຫຼະ. ຄິດວ່າຊິມາເຫັນສາວງາມອີ່ຫຼີບາດນີ້ເນາະ ມາເຫັນມີແຕ່ສາວ ມີແຕ່ຄົນງາມໆເນາະ. ມາແລ້ວບໍ່ຢາກເມືອ. ບໍ່ຢາກເມືອ. ເຈົ້າມາຢູ່ແທນຂ້ອຍຊະ ຂ້ອຍໜີຈາກບ້ານເຫິງລະ. ຂ້ອຍນີ້ລະມາຂໍນຳເຈົ້າກໍໄດ້. ໂອ້ ແມ່ນແທ້. ບໍ່ແລ້ວ ຂ້ອຍບໍ່ມາຂໍນຳເຈົ້າແລ້ວ ຂ້ອຍກໍມາເປັນເຖົ້າແກ່ລຸງຕາທາງພີ້ແລ້ວເນາະ. ໂອ້ ບໍ່ໄດ້ໄດ້. ທັງພຸ້ນພ້ອມ ທັງພີ້ພ້ອມເດ້ ຈັ່ງເວົ້າສຳບາຍ. ເສັດໂລດບາດ. ເນາະ ທາງຂ້າງກໍງາມ ເບິ່ງທາງໜ້າກໍງາມ. ອັນນີ້ມັນຄົນງາມ ເບິ່ງແນວໃດກໍງາມ ພີ່ນ້ອງເນາະ. ບໍ່ໄດ້ເມົາເປັບຊີຕິຊຸມເຮົາ. ພານ້ອງເພິ່ນແຂ່ງແດດ ພີ່ນ້ອງ ເມົາແດດ. ມື້ນີ້ກໍຄືວ່າຊິແດດໆແດ່. ເອົ້າ ພີ່ນ້ອງ ມີແຕ່ຊຸມເຮົາກໍຊິໄປຕໍ່ເນາະ. ຄລິບນີ້ກໍບ່າວມົກກໍຊິຂໍຈົບພຽງເທົ່ານີ້ເດີພີ່ນ້ອງ. ແຕ່ຕິດຕາມຄລິບຕໍ່ໄປ EP ໜ້າ ວ່າເຮົາຊິໄປໃສຕໍ່ເນາະ. ລໍຕິດຕາມເບິ່ງ. ເອົາ ບາຍພີ່ນ້ອງ.